ພໍດີວ່າມີຄົນທັກມາຖາມວ່າ ຕອນນີ້ຂ້ອຍ ຄືວ່າຂ້ອຍໄປເຫັນຊ່ອງໜຶ່ງມາ ລາວບອກວ່າ ຕອນນີ້ເຂົ້າໄທຢູ່ໄດ້ 45 ມື້ ມັນແມ່ນຄວາມຈິງບໍ່ວ່າຊັ້ນ ສະຫຼຸບຂ້ອຍຊິເຊື່ອໃຜວ່າຊັ້ນ. ຂ້ອຍວ່າ ໂອ້ຍ ຊ່ອງໃດເນາະ ຊ່ອງໃດເນາະ ກໍເລື່ອງຂອງຊ່ອງນັ້ນດອກເນາະ. ກະອັນດັບແລກຄືໃຫ້ຍຶດຕາມຂໍ້ມູນເຈົ້າ ຂໍ້ມູນໃນພາສປອດເຈົ້າ ເຈົ້າປ້ຳເຂົ້າໄທມື້ໃດ ແລ້ວກະເຂົາເຈົ້າຊິປ້ຳອອກໃຫ້ມື້ໃດ ກໍຕ້ອງເບິ່ງໃນຫັ້ນເນາະ. ຄືໂຕນີ້ນີ້ ເຂົ້າໄທວັນທີ 22 ເຂົ້າໄທວັນທີ 22 ເດືອນ 1 ຢູ່ໄດ້ຈົນຮອດວັນທີ 22 ເດືອນ 3 ເນາະ ເດືອນ 3 ຫຼືວ່າເດືອນມາດນີ້ນະເນາະ. ກໍໄລ່ໄປຕັ້ງແຕ່ວັນທີ 22 ເດືອນ 1 ຈົນຮອດວັນທີ 22 ເດືອນ 3 ມັນຈັກມື້ ປະມານ 59 ມື້ເນາະ. ນັ້ນແຫຼະ ກໍຄືຢູ່ໄດ້ 2 ເດືອນເນາະ. ໃຫ້ເບິ່ງຂໍ້ມູນຕົວເອງໃນພາສປອດ ຢ່າໄປເບິ່ງຊ່ອງມົວໆ ຊົ່ວໆ ຢ່າໄປຫາເຊື່ອ ຄືເບິ່ງໄດ້ ແຕ່ວ່າກໍພິຈາລະນາຂໍ້ມູນຕົວເອງນຳເນາະ. ບໍ່ແມ່ນວ່າເຫັນຊ່ອງໃດກໍເຊື່ອໄປເບິດເລີຍ ສະຫຼຸບແລ້ວຄິດຫຼາຍເນາະ. ສະຫຼຸບແລ້ວຈັບໃຈຄວາມບໍ່ໄດ້ຈັກຊ່ອງເນາະ. ກໍຄືເຂົ້າໄທຕອນນີ້ຍັງຢູ່ໄດ້ 2 ເດືອນຄືເກົ່າເນາະ. ນີ້ລ່າສຸດເນາະ ລ່າສຸດຂ້ອຍລົງທະບຽນໃຫ້ ຄົນທີ່ຂ້ອຍລົງທະບຽນໃຫ້ກໍຍັງຢູ່ໄດ້ 2 ເດືອນຄືເກົ່າເນາະ.